ອງວ່າການສູນກາງພັກສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ສາທາລະນະລັດສັງຄົມນິຍົມຫວຽດນາມ ເປີດນຳໃຊ້ສວນສາທາລະນະມິດຕະພາບລາວ-ຫວຽດນາມ ຂຶ້ນຢ່າງເປັນທາງການໃນວັນທີ 2 ທັນວາ 2025 ທີ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ໂຕ ລຶມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍການນຳຂັ້ນສູງພັກລັດຂອງສອງປະເທດເຂົ້າຮ່ວມ. ໂອກາດນີ້ ສະຫາຍ ພິດ ພົມພັກດີ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ລາຍງານໃຫ້ຮູ້ວ່າ ໂຄງການສວນສາທາລະນະມິດຕະພາບລາວ-ຫວຽດນາມ ເປັນໂຄງການຮ່ວມມືລະຫວ່າງສອງລັດຖະບານລາວ-ຫວຽດນາມ ເຊິ່ງໄດ້ເຊັນສັນຍາເລີ່ມລົງມືກໍ່ສ້າງໃນວັນທີ 31 ມີນາ 2025 ທີ່ນະຄອນຫຼວງ, ມີມູນຄ່າທັງໝົດ 340 ຕື້ກວ່າດົງ. ໃນນັ້ນ ທຶນສົມທົບຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນ 9 ຕື້ກີບ ແລະ ທຶນຊ່ວຍເຫຼືອລ້າຂອງລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ແມ່ນ 330 ຕື້ດົງ. ມາຮອດປັດຈຸບັນ ການກໍ່ສ້າງແມ່ນສຳເລັດແລ້ວ 99 ສ່ວນຮ້ອຍ. ໂຄງການດັ່ງກ່າວເປັນໂຄງການໜຶ່ງທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດການເມືອງຢ່າງເລິກເຊິ່ງ, ເຊິ່ງລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເຊິ່ງບໍ່ພຽງແຕ່ເປັນສັນຍະລັກແຫ່ງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດພວກເຮົາເທົ່ານັ້ນ, ແຕ່ສວນສາທາລະນະມິດຕະພາບລາວ-ຫວຽດນາມທີ່ສວຍສົດງົດງາມແຫ່ງນີ້ ໄດ້ກາຍເປັນບ່ອນທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳທີ່ສຳຄັນ, ເປັນສະຖານທີ່ຈັດກິດຈະກຳຕ່າງໆ, ເປັນບ່ອນພັກ, ອອກກຳລັງກາຍ, ບ່ອນຫຼິ້ນຂອງເດັກນ້ອຍເຍົາວະຊົນຄົນຮຸ່ນໜຸ່ມ ແລະ ເປັນບ່ອນສຶກສາຮ່ຳຮຽນຂອງຄົນຮຸ່ນສືບທອດ ໄດ້ເຂົ້າມາທັດສະນະສຶກສາຄົ້ນຄວ້າກ່ຽວກັບຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ.